ເວລາ 5-6 ໂມງແລງ ວັວຄວາຍກຳລັງເຂົ້າແຫຼ່ງ ແກວ່ງຫາງໄລ່ຍຸງໃນຄອກ ສ່ວນຕົວຂອງເຮົາມາຮັບຈ້າງເຂົາຢູ່ເມືອງບາງກອກ ມານອນໄລ່ຍຸງໃນຕຣອກ ຂາຍແຮງສູ້ແບບວັນຕໍ່ວັນ ປານນີ້ບ້ານເຮົາ ກິນເຂົ້າແລງຮ່ວມພາມ່ວນໃຈ ຈ້ຳປົ່ນປາເຂັງແມ່ໄຂ່ ລວກຍອດຜັກໃສ່ຂ້າງບ້ານ ມາເດີກິນເຂົ້າ ສຽງຍາຍເຖົ້າເອີ້ນເອົາລູກຫຼານ ແຕ່ເຮົາຫຼາຍ ເອົ້າ ບາດນີ້ ຕອນນີ້ນ້ອງພອຍຊິພາ ຮະ ແກະແລ້ວບໍ? ໂອເຄ ພີ່ນ້ອງ ຕອນນີ້ຫຼັງຈາກດຳນາຮຽບຮ້ອຍ ດຽວພວກເຮົາຊິໄປເບິ່ງວຽກອີກຢ່າງໜຶ່ງຂອງນ້ອງພອຍ ພີ່ນ້ອງ. ນ້ອງພອຍຊິພາໄປໃສກໍບາດນີ້? ໄປຄາດນາ. ໂອ້ ເຮົາໄປເບິ່ງຜູ້ສາວຄາດນາ ເຄີຍເຫັນບໍ່ພີ່ນ້ອງ? ພີ້ນະ ນ້ອງພອຍເພິ່ນຄາດນາ. ເອົາຈັກຮອບນີ້? ຮອບດຽວຫວາ? ສາມຮອບພຸ້ນນະ. ໂອ້ ເບິ່ງດູຜູ້ສາວຄາດນະ ຊິເປັນສະໃພ້ໄດ້ບໍ່ແບບຊີ້ນະ ເບິ່ງເອົາ. ໂອ້ ເກັ່ງ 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 ນ້ອງພອຍເກັ່ງຫຼາຍ. ບໍ່ໄດ້ໃສ່ ບໍ່ໄດ້ເລັ່ງເລີຍແມ່ນບໍ່? ປ່ອຍມັນໄປແນວນີ້ເລີຍ. ໂອ້ ແມ່ນຫວາ? ໂອ້ ບໍ່ຕຽງບໍ່ເປັນບໍ່? ເປັນຢູ່ ເປັນຢູ່ພີ່ນ້ອງ ເປັນຢູ່ ສ່ຳນີ້ເປັນຢູ່ ສ່ຳນີ້. ເພິ່ນຢາກຂັບບໍ່ເພິ່ນເນາະ. ລອງເນາະ ເພິ່ນຢາກລອງ. ໂອ້ ກະໄດ້ໃຊ້ຄວາມຊຳນານສົມຄວນເດ້ພີ່ນ້ອງ ຈັ່ງໄດ້. ດຽວນ້ອງພອຍເອົາຕໍ່ອີກ ປະເລີຍກໍໄດ້ຫວາ. ໂຕນີ້ເຄື່ອງໃໝ່ແມ່ນບໍ່? ລົດໄຖໃໝ່ແມ່ນບໍ່? ໂອ້ ເອົາ ໄປ ໄປ ໄປ. ໂອ້ ນີ້ ນ້ອງພອຍ. ແຕ່ບັນຍາກາດເນາະພີ່ນ້ອງເນາະ ຖືວ່ານ້ອງເພິ່ນກໍມີຄວາມສາມາດຫຼາຍຢ່າງສົມຄວນເລີຍ ນ້ອງພອຍກໍໄດ້ເກັ່ງແຮງ. ບໍ່ວ່າຈະເປັນ ກໍຖືວ່າຄົບຊຸດຂອງການເຮັດນາເນາະ ລູກຊາວນາ. ນັບຕັ້ງແຕ່ໄຖ ຄາດ ຕົກກ້າ ລຸກກ້າ ດຳນາ ກ່ຽວເຂົ້າ ຂົນເຂົ້າ ສີເຂົ້າ ໜຶ້ງເຂົ້າ ຈົນໄດ້ກິນເນາະ. ກໍຖືວ່າຜູ້ຍິງເກັ່ງ ຜູ້ຍິງແກຮ່ງເນາະ. ຄືໃນຊົນນະບົດວ່າຊີ້ນີ້ກໍ ເຂົາເຈົ້າກໍເກັ່ງຢູ່ແລ້ວແຫຼະ ເລື່ອງການເຮັດໄຮ່ໄຖນານີ້ ເຂົາເຈົ້າເກັ່ງ ເກັ່ງແຮງ ຍອມຮັບ. ຮອບແລກຜ່ານໄປ ຕອນນີ້ກໍຈະເປັນຮອບສອງເນາະ ທີ່ນ້ອງເພິ່ນໄຖ ທີ່ນ້ອງເພິ່ນຄາດເນາະ. ຫຼັງຈາກທີ່ເພິ່ນຄາດມາດ້ານນີ້ ກັບໄປກັບມາ ກັບໄປກັບມາຈົນເສັດເນາະ. ບາດນີ້ເພິ່ນຄາດໄປກັບໄປກັບມາແບບຊີ້ເນາະ. ດຽວຊິໃຫ້ພີ່ໃຫ້ນ້ອງໄດ້ເບິ່ງຈົນຈົບວ່າ ນ້ອງຄາດນາໄຮ່ໜຶ່ງໃຊ້ເວລາຢູ່ປະມານເທົ່າໃດເນາະພີ່ນ້ອງເນາະ. ແລ້ວກະເປັນຫຍັງຈັ່ງຄາດດົນສ່ຳໃດ ວ່າຊັ້ນຫັ້ນນະ. ດຽວບ່າວຕຽງຄຳມາເລົ່າໃຫ້ຟັງ. ດຽວໃຫ້ນ້ອງເພິ່ນຄາດນາແລ້ວກ່ອນ. ຢາກລອງເບິ່ງຢູ່ພີ່ນ້ອງເອີຍ ຢາກລອງເບິ່ງ ແຕ່ຊຸດທີ່ຕຽມມາບໍ່ໄດ້ເອື້ອເຟື້ອໃຫ້ແບບຊີ້ຫັ້ນນະ. ດຽວລອງເບິ່ງ ດຽວລອງເບິ່ງ ເອົາງວດໜ້າ ດຽວຈະຕຽມຊຸດມາ. ຢ້ຽມ ຢ້ຽມມາກ ເກັ່ງ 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 ເກັ່ງ. ໂອ້ຍ ຢາກໃສ່ຊຸດມາເດ້ ຊິລົງເບິ່ງ. ມື້ໜ້າເນາະ ຍັງທັນຢູ່ເນາະ. ດຽວຍັງທັນຢູ່ພີ່ນ້ອງ ຍັງທັນຢູ່. ດຽວຊິກັບມາໃໝ່ນີ້. ໂອ້ ໃສ່ສົ່ງມາບໍ່ພ້ອມທີ່ຈະດຳ ຈະຄາດນາພີ່ນ້ອງເອີຍ. ກໍບໍ່ຄິດວ່າຊິມາເຫັນນ້ອງເພິ່ນເຮັດແບບຊີ້ຫັ້ນນະ ກໍເລີຍບໍ່ໄດ້ຕຽມໂຕມາ. ສຽງກົບສຽງຂຽດກະພໍແລ້ວເນາະພີ່ນ້ອງເນາະ. ມາເບິ່ງນ້ອງເພິ່ນເທ່ຂະໜາດເລີຍພີ່ນ້ອງ. ຜູ້ຍິງເຮັດນາ ຄາດນາ ໄຖນາ ດຳນາ ໂອ້ ສຸດຍອດລະ. ຜູ້ຍິງທີ່ເກັ່ງໆແບບຊີ້ກະນ້ອຍຄົນເນາະ ທີ່ຈະເຮັດໄດ້. ແຕ່ສຳລັບນ້ອງພອຍ ກໍຖືວ່າເປັນຄົນໜຶ່ງທີ່ຂະຫຍັນ ແລ້ວກໍອັນເນື່ອງຈາກວ່າເພິ່ນກໍ ໃນສະມາຊິກໃນຄອບຄົວເພິ່ນກໍບໍ່ຄ່ອຍມີຄົນເດ້ເນາະ ຄືອ້າຍເພິ່ນກໍເຮັດວຽກໜັກໆຫຼາຍກໍບໍ່ໄດ້ຫັ້ນນະ. ສ່ວນໃຫຍ່ລາວກໍໄປໃຊ້ແຮງງານຢູ່ໄທ ສົ່ງເງິນມາໃຫ້ພໍ່ໃຫ້ແມ່ໃຫ້ນ້ອງ ແລ້ວກໍຊື້ລົດໄຖຄັນນີ້ແຫຼະ ຊື້ລົດໄຖຄັນນີ້ລະມາໃຫ້ພໍ່ໃຫ້ແມ່ເພິ່ນເຮັດງານເນາະ. ຢູ່ເຮືອນນ້ອງພອຍກະສ່ວນໃຫຍ່ແລ້ວຕາມທີ່ເຫັນກະມີແຕ່ຜູ້ຍິງນະເຮັດ ກະຄືນ້ອງພອຍກັບແມ່ເປັນຫຼັກເລີຍໃນການເຮັດນາ. ພໍ່ນ້ອງພອຍກະບໍ່ຄ່ອຍສະບາຍ ບໍ່ຄ່ອຍສະບາຍ ກະໄດ້ແຕ່ເອົາຫຼານ ໄດ້ແຕ່ເອົາຫຼານຢູ່ເຮືອນ ແລ້ວກະໃຫ້ບັນດາໃພ້ເຂີຍມາຊ່ອຍກັນເຮັດນາເນາະ. ກະເກັ່ງ ຖືວ່າເກັ່ງ ນ້ອງພອຍເກັ່ງຫຼາຍ. ມາ ດຽວລົງໄປນຳນ້ອງເພິ່ນຈັກໜ້ອຍໜຶ່ງ ມາເບິ່ງວິທີການຄາດນາເນາະ. ດຽວຊິຕາມຫຼັງນ້ອງເພິ່ນໄປ. ຕອນນີ້ບ່າວຕຽງຄຳກໍລົງມາຢູ່ໃນທົ່ງນາເລີຍ. ດຽວເຮົາຊິຕາມຫຼັງນ້ອງເພິ່ນໄປ ລອງເບິ່ງພາບ ເບິ່ງພາບບັນຍາກາດຢູ່ກາງທົ່ງນາກັບນ້ອງເພິ່ນເລີຍ. ນີ້ ນ້ອງພອຍ ໄປ ໂອ້ ເກັ່ງແທ້ ກາດນານີ້ ເຫັນບໍ່? ຍ່າງຕາມຫຼັງເພິ່ນຈັກໜ້ອຍໜຶ່ງ ຕ້ອງເລັວໆໜ້ອຍໜຶ່ງເດ້ ເຮົາກໍໄດ້. ນີ້ ລອບນີ້ເປັນລອບທີສອງເນາະ ຍັງອີກລອບໜຶ່ງຫວາ? ພໍລະຕິ? ໂອ້ ຍັງອີກລອບໜຶ່ງອີກຕິ? ໂອ້ ໂອ້ ສາມລອບພຸ້ນນະ. ເອົາ ຍ່າງໄປຕາມຫຼັງເພິ່ນຈັກໜ້ອຍໜຶ່ງ. ນີ້ແຫຼະສາວລາວ ສາວລາວໃນຊົນນະບົດ ສາວລາວຄົນເກັ່ງພີ່ນ້ອງ. ໂອ້ ເກັ່ງຫຼາຍ ເກັ່ງຫຼາຍ. ໂອ້ ຄືເກັ່ງແທ້ ຮະ? ໂອ້ ບໍ່ທຳມະດາ ເຫື່ອສາດອອກ ແຕ່ວ່າກໍຖືວ່າເກັ່ງລະ ໄດ້ຄາດໄວ້ແບບຊີ້ເນາະ. ຫຼັງຈາກທີ່ໄຖແລ້ວ ໄຖນີ້ເພິ່ນໄຖແລ້ວຈົນເບິດແລ້ວເດ້ພີ່ນ້ອງເອີຍ. ໂອ້ ຄັນໃຊ້ລົດໄຖເດ້ນີ້ ຍັງສ່ຳນີ້ເນາະ ຍັງເມື່ອຍສ່ຳນີ້. ຖ້າໃຊ້ຄວາຍຄືຕອນທີ່ບ່າວຕຽງຄຳເຮັດນານີ້ ແຮງຊິໜັກກວ່ານີ້. ນ້ອງພອຍເກັ່ງຫຼາຍ ເກັ່ງຫຼາຍ. ແໝ ໃກ້ຈະສຳເລັດແລ້ວ ລອບທີສາມພີ່ນ້ອງ. ອັນນີ້ຄືລອບທີສາມ ເພາະວ່ານ້ອງພອຍເພິ່ນວ່າຄາດນານີ້ສາມລອບ. ດຽວຈັ່ງຖາມເຫດຜົນເພິ່ນວ່າເປັນຫຍັງຈັ່ງຄາດໄປສາມລອບເນາະ. ກໍຍັງອີກສອງຮ່ອງ ສາມຮ່ອງ ໜ້າຈະອີກສາມຮ່ອງກໍສຳເລັດແລ້ວນີ້ພີ່ນ້ອງ. ລຽບຮ້ອຍ ບາດນີ້ຖືວ່າເພິ່ນຄາດນາລຽບຮ້ອຍແລ້ວເດ້ພີ່ນ້ອງນີ້. ເອົາ ດຽວໄປເບິ່ງນ້ອງເພິ່ນຈອດລົດໄວ້ ບາດນີ້ເພິ່ນຊິເອົາໄປທາງໃດ. ເກັ່ງຫຼາຍ ເກັ່ງຫຼາຍນ້ອງພອຍ ຖືວ່າເປັນລູກຜູ້ຍິງທີ່ມີຄວາມສາມາດ ແລ້ວກະເກັ່ງ ເກັ່ງແຮງເນາະ. ໂອ້ ເພິ່ນຄາດໄດ້ຫຼາຍແລ້ວເດ້ພີ່ນ້ອງ. ດຳມື້ນີ້ນີ້ຖືວ່າເບິດລະເນາະ ດຳບໍ່ເບິດດອກ ສ່ຳນີ້ກະ ມື້ໜ້າຄາດໃໝ່. ລຽບຮ້ອຍ ໂອ້ ຄາດນາໄຮ່ໜຶ່ງ. ປົກກະຕິໃນມື້ໜຶ່ງນີ້ ຄອບຄົວພວກນ້ອງຄາດຈັກໄຮ່ລະ? ໄຖຈັກໄຮ່ ຄາດຈັກໄຮ່ ດຳໄດ້ຈັກໄຮ່? ຖ້າວ່າອັນເຂົາບໍ່ໄດ້ມາຊ່ວຍເນາະ ກະນ້ອງກັບແມ່ນ້ອງພອຍກະດຳມື້ລະໄຮ່. ມື້ລະໄຮ່? ແມ່ນ. ໂອ້ ມັນຈັກໄຮ່ທັງເບິດນີ້? 19. ປາດໂຕ ເກືອບເດືອນ. ແມ່ນ. ແຕ່ລະປີນີ້ບໍ່ໄດ້ຈ້າງ. ແມ່ນ. ເບິ່ງເຫື່ອ ເບິ່ງເຫື່ອນ້ອງ ຢົດຍ້ອຍພີ່ນ້ອງ. ປ້າ ເກັ່ງ. ແມ່ນໃຜສອນໃຫ້ຮູ້ໄຖນານີ້? ນ້າບ່າວ. ນ້າບ່າວ? ແມ່ນ. ໄຖນາຄາດນານີ້ໄດ໋. ໂດຍ. ອໍ ຍາກບໍ່ສຳລັບນ້ອງ? ສະບາຍ. ສະບາຍຢູ່. ແມ່ນ. ແຕ່ກະເມື່ອຍຢູ່ເນາະ. ແມ່ນ. ກະເມື່ອຍຢູ່ ແຕ່ເຮັດຈັ່ງໃດ ຄືອ້າຍເຫັນພໍ່ນີ້ເພິ່ນບໍ່ຄ່ອຍອັນນັ້ນປານໃດເນາະ. ແມ່ນ. ເພິ່ນຈະບໍ່ຄ່ອຍສຳບາຍປານໃດ ກໍເລີຍມີແຕ່ນ້ອງພອຍກັບແມ່ເປັນຜູ້ເຮັດນາ. ຈັ່ງໃດກະນາທົ່ງໜຶ່ງກະສູ້ໆ ເຫຼືອກິນເນາະນ້ອງເນາະ. ໂອ້ຍ ຜູ້ນີ້ເດ້ເປັນຜູ້ເຮັດນາໃຫ້ໄດ້ກິນເຂົ້າ ທີມງານເຮົາມາກະ ໂອ້ ໄດ້ກິນນຳເພິ່ນ. ໂອ້ຍ ພີ່ນ້ອງເອີຍ ຊີວິດຊາວນາບໍ່ແມ່ນທຳມະດາເນາະ. ນ້ອງຄິດວ່າມັນຍາກບໍ່ເຮັດນາ? ກະບໍ່ໄດ້ຍາກ. ກະບໍ່ໄດ້ຍາກເນາະ. ແມ່ນ. ເພາະວ່າເຮົາຊຳນານລະ. ຖ້າເລືອກໄດ້ ຄ້າຂາຍ ເຮັດຢູທູບ ກັບເຮັດນາ ເຮັດໂຕໃດ? ເຮັດນາ. ເຮັດນາ. ຄວາມຖະໜັດເດ້ ຄວາມຖະໜັດຂອງນ້ອງເພິ່ນ. ເອົາ ຈັ່ງໃດກໍເຮັດຕັ້ງໃຈ ຂໍໃຫ້ໄດ້ເຂົ້າຫຼາຍໆເດີ ປີນີ້ເດີ. ໂດຍ ແຕ່ວ່າອ້າຍຂໍແນະນຳຢ່າງໜຶ່ງເນາະ ກໍຄືເວລາທີ່ເຮົາເຮັດນາ ເຮົາກະ ອັນນີ້ແນະນຳເລື່ອງການເຮັດຄລິບໃຫ້ເພິ່ນນຳພີ່ນ້ອງ ກະຄືເວລາກ່ອນຊິລົງຄາດນາເນາະ ນ້ອງກະເປີດກ້ອງຂຶ້ນມາ ແລ້ວກະບອກວ່າ ມື້ນີ້ນ້ອງພອຍຊິມາຄາດນາ ເປັນຫຍັງນ້ອງຈັ່ງຄາດເອງ ກະບອກເຫດຜົນຂອງ FC ໄປ ແມ່ນບໍ່ ວ່າ ແຕ່ວ່າເຮົາຕິດຈັກບໍ່ແພ້ ບໍ່ເປັນຢ່າງນັ້ນຢ່າງນີ້ ໃຫ້ຜູ້ໃດມາຕິດໃຫ້ກະຖ່າຍໃຫ້ FC ໄດ້ເຫັນເດີ ໂດຍ ຄວາມຂະຫຍັນຂອງນ້ອງ. ສົມມຸດ ລົກກາກະຕັ້ງໄວ້ ຕັ້ງກ້ອງໄວ້ຢູ່ຫັ້ນ ມື້ນີ້ລົກກາ ເຮັດຄລິບລົກກາ ຄລິບລົກກາ 5 ນາທີ ດຳນາ 5 ນາທີ ຄາດນາ ປະສົມປະສານເຂົ້າໄປແຕ່ລະມື້ໃຫ້ FC ໄດ້ເຫັນ ອັບເດດໃຫ້ FC ໄດ້ເບິ່ງເດີ. ແຕ່ມື້ນີ້ຮອດໃສແລ້ວ ແຕ່ກະໜ້າເຫັນໃຈນ້ອງຢູ່ພີ່ນ້ອງ ເພາະວ່າເນັດເນາະ ອິນເຕີເນັດມັນຊ້າແມ່ນບໍ່? ອິນເຕີເນັດຊ້າ ແລ້ວກະ ມື້ນີ້ນ້ອງກະລົງຄລິບ ແຕ່ວ່າຍັງບໍ່ທັນ ຍັງບໍ່ແລ້ວ. ແມ່ນ ເຂົ້າໃຈ ອ້າຍເຂົ້າໄປເບິ່ງຢູ່ ອ້າຍເຂົ້າໄປເບິ່ງກະເຫັນຍັງອັບໂຫຼດຢູ່. ຕອນນີ້ອັນມືຖືປະຢູ່ໃສຊັ້ນ? ປະຢູ່ບ່ອນມີສັນຍານ ໃຫ້ມັນອັບໂຫຼດ. ແມ່ນ. ເອົາ ຈັ່ງໃດກະສູ້ໆເດີນ້ອງເດີ. ດຽວບໍ່ຕຽງກະຊິໄດ້ອັນລົບກວນເວລານ້ອງສ່ຳນີ້ແຫຼະ. ກະຂອບໃຈນ້ອງພອຍທີ່ຄາດນາໃຫ້ FC ໄດ້ເບິ່ງເນາະ ກະຖືວ່າໃຊ້ເວລາສົມຄວນເລີຍ. ແຕ່ສ່ວນໃຫຍ່ຄາດນານີ້ກະຍັງເທົ່າແຕ່ຕິດຈັກ ຕິດຈັກນີ້ເຮົາຍັງບໍ່ກ້າວ່າຊັ້ນຊະ. ເຮົາຍັງບໍ່ທັນໄດ້ຮູ້ຈັງຫວະ ມັນລະຢ້ານນະພີ່ນ້ອງ. ເຮົາດຶງຈັງຫວະບໍ່ທັນນີ້ຢ້ານ ຢ້ານມັນດີດມັນຫຍັງ. ມື້ນັ້ນກະນ້າບ່າວບອກໃຫ້ລອງເບິ່ງ ອັນນີ້ບໍ່ກ້າເລີຍ. ບໍ່ກ້າ ບໍ່ກ້າ. ແມ່ນໆ ແມ່ນຄວາມນ້ອງ. ໂອເຄ ດຽວອ້າຍຕຽງລົບກວນເວລານ້ອງພອຍສ່ຳນີ້ກ່ອນເນາະ. ດຽວອ້າຍກະໜ້າຈະໄດ້ກັບບ້ານແລ້ວແຫຼະ. ຂອບໃຈນ້ອງພອຍ ມື້ໜ້າຈັ່ງຊິຊວນທີມງານມາຕື່ມ. ບ່າວສຸກກະຍັງບໍ່ແລ້ວນຳຮ້ານເພິ່ນ ຍັງເຮັດນຳຮ້ານຫັ້ນແຫຼະ ຍັງບໍ່ແລ້ວເລີຍ. ອັນນັ້ນກະຜູ້ດຽວນະ ຄືດຽວກັບນ້ອງເຮັດນານີ້ແຫຼະ. ມີແຕ່ເພິ່ນກັບພໍ່ ບ່າວສຸກກະກັບພໍ່ກະເຮັດຮ້ານຂາຍເຄື່ອງ. ບ່າວມຸກກະຖືກກາດກາງເວັນ 8 ໂມງຫາ 4 ໂມງແລງ. ເພິ່ນກະເຮັດວຽກແບບຊັ້ນເນາະ ກະເລີຍຮອດມື້ແທ້ໆ ແລ້ວກະພາລະກິດຂອງໃຜກະບໍ່ທຳມະດາພີ່ນ້ອງເອີຍ. ທີ່ຈິງກະນັດກັນວ່າຊິມາຫຼິ້ນມາດຳຊ່ອຍຈັກມື້ລະ ແຕ່ວ່າໃຜກະຕິດພາລະ ກະຄິດວ່າຍັງຊິໄດ້ດຳຢູ່ດອກ ຍັງເຫິງຢູ່ດອກ. ຍັງຫຼາຍຢູ່ ຍັງຫຼາຍຢູ່ ຍັງຫຼາຍຢູ່. ຈັ່ງໃດກະໄວ້ໂອກາດໜ້າ ດຽວພວກເຮົາກະຊິມາ ຖ້ານ້ຳມາ ນັ້ນ ເຫັນບໍ່ ກະຍັງຊິໄດ້ ຍັງໄດ້ມາຊ່ອຍເພິ່ນຢູ່ດອກເນາະ ບໍ່ແມ່ນມື້ນີ້ກະຍັງມື້ໜ້າ. ໂອເຄເດີນ້ອງພອຍ ດຽວອ້າຍໄປກ່ອນ. ເອົາ ສຳລັບ EP ນີ້ກະຂໍລ່ຳລາໄປກ່ອນ. ສະບາຍດີ ບາຍບາຍ.